ກອງປະຊຸມຮັບສ່ອງແສງວຽກງານພັກ, ວຽກງານການເມືອງອ້ອມຂ້າງກະຊວງປ້ອງກັນຄວາມສະຫງົບ ປະຈຳໄຕມາດ 2 ໄດ້ຈັດຂຶ້ນໃນວັນທີ 13 ມິຖຸນາ 2025 ເປັນປະທານໂດຍສະຫາຍ ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ຄະນະປະຈຳພັກກະຊວງ, ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີບັນດາຫົວໜ້າ, ຮອງຫົວໜ້າກົມໃຫຍ່, ກົມກອງ, ວິທະຍາຄານ ແລະ ສາມອົງການຈັດຕັ້ງມະຫາຊົນເຂົ້າຮ່ວມ. ໃນກອງປະຊຸມ, ບັນດາສະຫາຍໃນຄະນະພັກກົມກອງອ້ອມຂ້າງກະຊວງທີ່ເຂົ້າຮ່ວມ ໄດ້ຜັດປ່ຽນກັນລາຍງານ ແລະ ຕີລາຄາສະພາບການນຳພາຊີ້ນຳວຽກງານພັກ, ວຽກງານການເມືອງໃນໄລຍະຜ່ານມາ ເປັນຕົ້ນ ແມ່ນດ້ານແບບແຜນນຳພາວິທີເຮັດວຽກ ແລະ ຄວາມຮັບຜິດຊອບການເມືອງທີ່ຕິດພັນກັບການປະຕິບັດຄາດໝາຍສູ້ຊົນ ທີ່ນອນໃນຂອບເຂດວຽກງານທີ່ຕົນຮັບຜິດຊອບ. ການນຳພາສຶກສາອົບຮົມການເມືອງແນວຄິດ ແລະ ການແກ້ໄຂສະພາບຫຍໍ້ທໍ້ໃນກຳລັງ, ການຈັດຕັ້ງຜັນຂະຫຍາຍຜົນສຳເລັດກອງປະຊຸມໃຫຍ່ອົງຄະນະພັກ ຕິດພັນກັບການສ້າງຂະບວນການດ້ານຕ່າງໆ ເພື່ອກ້າວເຂົ້າສູ່ກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກກະຊວງ. ການນຳພາດ້ານວຽກງານວິຊາສະເພາະ ກໍຄືວຽກງານຮັບປະກັນສະຖຽນລະພາບທາງດ້ານການເມືອງ, ຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍທາງສັງຄົມ. ໃນໂອກາດນີ້, ສະຫາຍພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ໄດ້ເນັ້ນໃຫ້ຄະນະພັກ, ຄະນະບັນຊາ ສຸມໃສ່ນຳພາຊີ້ນຳວຽກງານທີ່ຢູ່ໃນຄວາມຮັບຜິດຊອບຂອງຕົນ ເພື່ອຮັບປະກັນໃຫ້ປະເທດຊາດມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ, ຫັນກຳລັງລົງກໍ່ສ້າງຮາກຖານການເມືອງ, ໂດຍສະເພາະຢູ່ນະຄອນຫຼວງວຽງຈັນ, ບັນດາຕົວເມືອງໃຫຍ່ ແລະ ຈຸດຫຼໍ່ແຫຼມ, ເຂດຫ່າງໄກສອກຫຼີກ, ບໍລິເວນຊາຍແດນ, ທັງໃຫ້ຕິດພັນກັບການຊຸກຍູ້ການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດ, ການເກັບກູ້ອາວຸດເສິກໃຫ້ແຂງແຮງ, ປຸກລະດົມປະຊາຊົນເຂົ້າຮ່ວມວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ຟົດຟື້ນກວ້າງຂວາງ ແລະ ຖືເອົາວຽກງານນີ້ເປັນໜ້າທີ່ຂອງທົ່ວປວງຊົນ. ພ້ອມນັ້ນ, ຕ້ອງເຂັ້ມງວດໃນການຄຸ້ມຄອງ, ກວດກາການນຳໃຊ້ສື່ສັງຄົມອອນລາຍ, ຄຸ້ມຄອງຄົນເຂົ້າອອກເມືອງ, ວຽກງານຕ້ານການຄ້າມະນຸດ, ຄຸ້ມຄອງສຳມະໂນຄົວ, ການຫຼຸດຜ່ອນອຸບັດຕິເຫດຕາມທ້ອງຖະໜົນ, ເອົາໃຈໃສ່ຕິດຕາມເກັບກຳສະພາບການເມືອງແນວຄິດຂອງສະມາຊິກພັກ, ນາຍ ແລະ ພົນຕຳຫຼວດ, ຖືເອົາວຽກງານສຶກສາອົບຮົມເປັນສຳຄັນ, ເຮັດຢ່າງແທດເຖິງ, ພ້ອມທັງມີມາດຕະການສະກັດກັ້ນ ເພື່ອຕີຖອຍປາກົດການຫຍໍ້ທໍ້ພາຍໃນກຳລັງໃຫ້ຫຼຸດລົງ.